ນ້ອງປາເນາະ ແມ່ຜິງຜິງ ລາວກໍມາຄອມເມັນວ່າ ຕັ້ງເປັນແມ່ຖືພາ ບໍ່ຮູ້ວ່າແມ່ຖືພາອື່ນເປັນບໍ່ຫັ້ນນະ. ຂ້ອຍກໍຄິດວ່າໜ້າຈະມີຫຼາຍອາການເນາະ ແຕ່ວ່າຄັນເປັນຊ່ວງແລກໆນະ ຂ້ອຍກໍບໍ່ໄດ້ເອະໃຈອີ່ຫຍັງ ແຕ່ວ່າອັນນີ້ມັນເປັນທີ່ວ່າຊ່ວງໃກ້ຊິເກີດລະ ອີກປະມານເດືອນໜ້ານີ້ກໍຊິເກີດລະຫັ້ນນະ. ເຮົາກິນອີ່ຫຍັງໄປເນາະ ລູກກໍໄດ້ກິນນຳໄດ໋. ອັນນີ້ເອະໃຈແລ້ວກໍກັງວົນຊື່ໆ ກໍບໍ່ເປັນຫຍັງ ແຕ່ວ່າກໍເຮົາກໍຕ້ອງລົມກັນຕົວະ ເຮົາຕ້ອງລົມກັນວ່າ ບໍ່ກິນໄດ້ບໍ່ ອັນນີ້ກິນອັນອື່ນແທນໄດ້ບໍ່ ຈັ່ງຊີ້ນະ. ແຕ່ອັນນີ້ລົມລະບໍ່ຟັງເລີຍ ໂອ້ ລົມບໍ່ຟັງ ແລ້ວກະແຖມເຜີໆມາເຮັດໃສ່ເຮົາອີກ. ເຮົາກະດ້ວຍຄວາມທີ່ວ່າເປັນຄົນທີ່ວ່າໃຈເຢັນ ແລ້ວກະຊິພະຍາຍາມບໍ່ຖ່າຍຄລິບອີ່ຫຍັງແຫຼະ ແຕ່ກະຖ່າຍຊະ ໄວ້ເບິ່ງນີ້ແຫຼະ ວ່າແມ່ມັນເປັນຈັ່ງໃດ. ແມ່ນີ້ ແມ່ລູກເປັນຈັ່ງຊີ້ເດີ ເດ ມາກິນເຜັດນີ້ ເອົາໄວ້ໃຫ້ລູກເບິ່ງ. ເຖິງລາວຊິເປັນຫຍັງກະຢ່າ ກະໃຫ້ລາວເບົາໆລົງແດ່ ເພາະວ່າກະອີ່ຕົນແຫຼະ ອີ່ຕົນຄົນນ້ອຍຫັ້ນແຫຼະ ຊິວ່າຫຍັງເນາະ. ຫຼາຍຄົນກະອີ່ຕົນຄືກັນ ອີ່ຕົນກະຕ້ອງມາຂາຍເຄື່ອງໃສ່ກັນຄືເກົ່າເດີ. ໂຕນີ້ລູດ 3 ຫາ 7 ໂລ ອັນນີ້ເປັນສູດແຮງເດີ ສຳລັບຄົນທີ່ວ່າດື້ຢາລົງຍາກ ອັນນີ້ເຄີຍແຫ່ຫຼັງຄອດຫຍັງແຫຼະ. ນີ້ກະສຳລັບຄົນບໍ່ເຄີຍກິນອີ່ຫຍັງມາກະຕ້ອງຈັດໂຕນີ້. ເອົ້າ ຈັ່ງໃດກະຝາກແລ້ວເນຍ ນອນຢູ່ສາງກະໄດ້ນີ້ ແອກະມີເຢັນຊ່ຳຄືກັນ. ນີ້ ຄັກບໍ່ລະ ຫາກິນເອງ.